ສະບາຍດີພີ່ນ້ອງເນາະ ພໍ້ກັນອີກແລ້ວພີ່ນ້ອງ ພໍ້ກັນຄ່ຳໆແລງໆເລີຍມື້ນີ້ເນາະ. ໂອ້ຍ ມາພໍ້ກັບສາວອິນອີກແລ້ວ. ສະບາຍດີເດີພີ່ນ້ອງ ທາງຝັ່ງໄທ ຝັ່ງລາວ ແລ້ວກໍທາງຕ່າງປະເທດເນາະ. ສະບາຍດີ ແລະ ສະຫວັດດີນະຈ໊ະ. ພໍ້ກັນອີກແລ້ວກັບຊ່ອງສາວອິນພາເວົ້າເລົ່າຄວາມຈິງ ພີ່ນ້ອງເອີຍ. ມື້ນີ້ຊິມາອັບເດດລາຄາມັນ ບອກວ່າຊິບອກມື້ວານນີ້ເນາະ ວ່າເອົາມັນອອກໄປຂາຍແລ້ວຊິໄດ້ຫຼາຍປານໃດ ພີ່ນ້ອງເອີຍເນາະ. ມື້ນີ້ເຮົາມາຟັງນຳກັນເນາະ ວ່າຊິໄດ້ຫຼາຍປານໃດ. ຕາຍ ບໍ່ຄາດຝັນເລີຍພີ່ນ້ອງເອີຍ ຫຼຸບແປຫຼຸບແປດເລີຍ. ອ້າວ ມາເນາະ ກໍຍັງວ່າ ໂອ້ຍ ສາວອິນຕັ້ງໃຈວ່າ ຂອງມື້ກ່ອນນະພີ່ນ້ອງເນາະ ສາມສີ່ມື້ກ່ອນຫະ ສາມສີ່ມື້ກ່ອນເຂົາເຈົ້າໄປຂາຍພີ່ນ້ອງເອີຍເນາະ ເຂົາບອກວ່າ 4 ບາດ 80 ແຕ່ສາວອິນໄປຂາຍມື້ນີ້ ໂອ້ຍ ບໍ່ໄດ້ດັ່ງຫວັງ ລົງຕະຫຼອດພີ່ນ້ອງເອີຍ ຍັງວ່າເນາະ ລົງອີກແລ້ວນະ ຕອນນີ້ລົງຫຼາຍເຕີບເນາະ ລົງອີກ 20 ສະຕາງພຸ້ນ ດຽວນີ້ຍັງເຫຼືອແຕ່4 ບາດ 60 ສະຕາງພີ່ນ້ອງເອີຍ. ແຕ່ວ່າບໍ່ຄິດບໍ່ຝັນວ່າມັນຊິລົງຫຼາຍປານນີ້ ຕັ້ງແຕ່5 ບາດ 20 ມາ ປະມານອາທິດໜຶ່ງ ປະມານອາທິດໜຶ່ງນີ້ແຫຼະ ຈາກ5 ບາດ 20 ຍັງເຫຼືອ4 ບາດ 60 ດຽວນີ້ ໂອ້ຍ. ກະໃຈໜຶ່ງກະວ່າບໍ່ຢາກຂາຍ ຊິຖ້າມັນຂຶ້ນຈັ່ງຊິຂາຍ ແຕ່ເຮົາກະບໍ່ຈັກວ່າມັນຊິຂຶ້ນບໍ່ ຫຼືວ່າມັນຊິລົງໄປເລື້ອຍໆເນາະພີ່ນ້ອງເນາະ. ຄັນມັນລົງໄປເລື້ອຍໆກະ ໂອ້ຍ ບໍ່ໄດ້ດັ່ງຫວັງຫັ້ນແຫຼະພີ່ນ້ອງເອີຍ ຄັນມັນລົງໄປເລື້ອຍໆເນາະ. ຄັນວ່າມັນຂຶ້ນກະຖືວ່າໂອເຄເນາະ ມັນສາວອິນກະບໍ່ໄດ້ຫຼາຍດອກພີ່ນ້ອງ ໄດ້ໜ້ອຍໜຶ່ງ ຊິໄດ້ລວມແລ້ວ ເພາະວ່າໄປມື້ນີ້ຫັ້ນບໍ່ໄດ້ເອົາໄປເບິດພີ່ນ້ອງເນາະ ບໍ່ໄດ້ເອົາໄປເບິດ ມັນກະບໍ່ຢາກແຫ້ງປານໃດ ກະເລີຍວ່າຊິຖ້າໄປ ຂະໜາດຫາແດດໄດ້ນີ້ຍັງບໍ່ແຫ້ງປານໃດຢູ່ ຊິຖ້າໄປ ແຕ່ວ່າຍັງບໍ່ຫຼາຍ ລວມແລ້ວຊິປະມານຢູ່ ບໍ່ໄດ້ຫຼາຍປານໃດດອກເນາະ ເພາະວ່າມັນໄດ້ແຕ່ປະມານລົດໄຖປາຍໜຶ່ງດອກພີ່ນ້ອງເນາະ. ອັນນັ້ນຄືລາຄາມັນເນາະ ສາວອິນກະຢາກມາເວົ້າສູ່ຟັງວ່າ ໂອ້ຍ ລາຄາມັນອີ່ຫຍັງຄືວ່າລົງໄດ້ລົງດີພີ່ນ້ອງເອີຍ ກະບໍ່ໄດ້ດັ່ງຫວັງພີ່ນ້ອງເອີຍ. ແລ້ວກະອີກຢ່າງເນາະ ສາວອິນຢາກມາເວົ້າວ່າ ພີ່ນ້ອງທີ່ວ່າມີປະສົບການທາງດ້ານຢູທູບເນາະ ທີ່ວ່າມີປະສົບການ ຫຼືວ່າມີຄວາມຮູ້ທາງດ້ານນີ້ເນາະ ສາວອິນກະບໍ່ຮູ້ຄືກັນເນາະ. ແລ້ວສາວອິນຢາກມາເລົ່າສູ່ຟັງ ເພາະວ່າມື້ວານນີ້ແຫຼະ ສາວອິນອັດຄລິບໄປ ມັນກະເກືອບ20 ນາທີພີ່ນ້ອງເອີຍ 19 ນາທີນີ້ແຫຼະ 18 19 ນາທີພີ່ນ້ອງ. ແຕ່ວ່າມາອັບໂຫຼດແລ້ວຫັ້ນນະ ມັນອັບໂຫຼດບໍ່ໄດ້ພີ່ນ້ອງເນາະ ມັນກະບອກວ່າ ມັນກະບອກວ່າໃຫ້ໃສ່ເບີໂທເນາະ ເພື່ອປົດລັອກຟີເຈີປະມານນີ້ແຫຼະ ເພາະວ່າຄລິບສາວອິນຫັ້ນມັນມີຄວາມຍາວຢູ່ກາຍ15 ນາທີຂຶ້ນໄປຫັ້ນນະພີ່ນ້ອງ ກະເລີຍໃຫ້ໃສ່ເບີໂທເນາະ ແລ້ວໃຫ້ກອກເປັນ ອັນນີ້ສາວອິນກະເລີຍໃສ່ວ່າເປັນຢູ່ປະເທດລາວເນາະ ແລ້ວກະເບີໂທລາວບໍ່ຜ່ານພີ່ນ້ອງ. ຄວາມໝາຍວ່າມັນກະສົ່ງມາບອກ ເວລາສາວອິນກອກເບີໂທເຂົ້າໄປເນາະ ມັນສົ່ງມາບອກວ່າ ເວລາສາວອິນກອກເບີໂທລະສັບເຂົ້າໄປຫັ້ນນະພີ່ນ້ອງເນາະ ມັນຊິສົ່ງມາບອກວ່າ ເບີໂທລະສັບຫັ້ນ ເຮົາບໍ່ສາມາດສົ່ງ SMS ເຂົ້າເບີໂທລະສັບຂອງທ່ານ ອີ່ຫຍັງປະມານນີ້ແຫຼະເນາະ. ມັນເດ້ງຂຶ້ນມາຄຳວ່າທ່ານ ລາວບໍ່ສາມາດອີ່ຫຍັງ ສົ່ງ SMS ມາຫາເບີທີ່ວ່າທ່ານກອກຂໍ້ມູນຫັ້ນນະພີ່ນ້ອງເນາະ. ແລະສາວອິນກະບໍ່ຮູ້ ແຕ່ວ່າສາວອິນກະຈະພະຍາຍາມເຂົ້າເບິ່ງຫຼາຍໆເນາະພີ່ນ້ອງເນາະ ຈະພະຍາຍາມໄປຄົ້ນຄວ້າເບິ່ງເນາະ ສຳລັບຂໍ້ມູນກ່ຽວກັບຢູທູບ ເພາະວ່າສາວອິນກະບໍ່ຖະໜັດເລື່ອງນີ້ກະແມ່ນເນາະພີ່ນ້ອງເນາະ. ສາວອິນບໍ່ຖະໜັດແຮງອີ່ຫຼີເນາະ ສາວອິນບໍ່ຮູ້ວ່າເຮົາກອກຂໍ້ມູນ ຫຼືວ່າກອກເບີໂທເປັນ ເຮົາກອກຂໍ້ມູນເປັນເບີໂທລະສັບເບີລາວນີ້ນະພີ່ນ້ອງ ມັນບໍ່ໄດ້ບໍ່ ຫຼືວ່າຈັ່ງໃດເນາະ ສາວອິນກະບໍ່ແນ່ໃຈເນາະ. ເພາະວ່າຢູ່ໃນຫັ້ນມັນກະໃຫ້ປ້ອນ ປະມານວ່າປ້ອນໝາຍເລກໂທລະສັບໄທນະພີ່ນ້ອງ ຕາມເບິ່ງຫັ້ນນະ. ສາວອິນວ່າເລື່ອງປະເທດລາວ ກໍຊິກອກເບີໂທລະສັບເປັນເບີລາວນະພີ່ນ້ອງ ແຕ່ວ່າມັນບອກວ່າມັນບໍ່ໄດ້ພີ່ນ້ອງ. ໃນເມື່ອມັນບໍ່ໄດ້ຄືແນວນັ້ນແລ້ວ ກະສາວອິນຊິລອງຄົ້ນຄວ້າຫາວ່າຖ້າມັນບໍ່ໄດ້ຫັ້ນນະພີ່ນ້ອງເນາະ ພາະວ່າອີ່ຫຍັງ ເວີຊັນທີ່ສາວອິນໃຊ້ຫັ້ນ ມັນບໍ່ສາມາດທີ່ຈະ ຈັກແມ່ນເວີຊັນທີ່ອີ່ຫຍັງປະມານນີ້ແຫຼະເນາະ. ສາວອິນກໍເວົ້າໄປຕາມຄວາມເຂົ້າໃຈເດີ ຫຼືວ່າທ່ານ ຫຼືວ່າພີ່ນ້ອງຄົນໃດທີ່ວ່າມີຂໍ້ມູນຫຼາຍເລື່ອງນີ້ ກໍລອງເວົ້າສູ່ສາວອິນຟັງແດ່ເນາະ ລອງຄອມເມັນຫາແດ່ເດີພີ່ນ້ອງເດີເນາະ. ສາວອິນໃຊ້ນີ້ມັນເປັນລະບົບທີ່ວ່າຄລິບປະມານ 15 ນາທີລົງມານີ້ແມ່ນອັບໂຫຼດໄດ້ພີ່ນ້ອງ ແຕ່ວ່າຫຼາຍກວ່າ 15 ນາທີຂຶ້ນໄປນີ້ແມ່ນບໍ່ສາມາດຊິອັບໂຫຼດເປັນວິດີໂອຍາວໄດ້ ແລະ ເຮົາຕ້ອງໄດ້ກອກຂໍ້ມູນໃຫ້ມັນເປັນອີ່ຫຍັງ ເຂົາເອີ້ນວ່າ ຮັບຟີເຈີ ຟີເຈີຂັ້ນສູງ ອີ່ຫຍັງປະມານນີ້ແຫຼະ ເພື່ອປົດລັອກຟີເຈີ ຟີເຈີຂັ້ນສູງນີ້ແຫຼະເນາະ. ສາວອິນກໍບໍ່ຮູ້ວ່າສາວອິນເວົ້າຖືກບໍ່ຫຼືບໍ່ ສາວອິນກໍບໍ່ຮູ້ວ່າສາວອິນເວົ້າຖືກຫຼືວ່າຜິດເນາະພີ່ນ້ອງເນາະ. ແຕ່ໃນເມື່ອເປັນຄືແນວນັ້ນແລ້ວ ສາວອິນກໍຈະພະຍາຍາມລົງຄລິບໄປຕະຫຼອດເນາະ ແລ້ວກໍຊິພະຍາຍາມຄວບຄຸມຄລິບບໍ່ໃຫ້ເກີນ 15 ນາທີພີ່ນ້ອງເນາະ. ເພື່ອວ່າຫຍັງ ເພື່ອວ່າສາວອິນກໍຊິລົງໄປ ແລ້ວກໍຄ່ອຍຫາຄວາມຮູ້ໄປນຳຫຼັງຫັ້ນນະພີ່ນ້ອງເນາະ. ເພາະວ່າຈັ່ງໃດກໍສາວອິນຕັ້ງໃຈ ຕັ້ງໃຈ ແລ້ວກໍຊິລອງພະຍາຍາມອີກຄັ້ງໜຶ່ງເນາະ ສຳລັບຢູທູບເນາະ. ສາວອິນກໍຊິຕັ້ງໃຈເຮັດໄປໃຫ້ມັນປະສົບຜົນສຳເລັດຄືເຂົາແຫຼະພີ່ນ້ອງເອີຍ. ແຕ່ວ່າຄວາມຮູ້ກໍບໍ່ທັນໄດ້ຫຼາຍເທື່ອເນາະພີ່ນ້ອງເນາະ ຄວາມຮູ້ບໍ່ທັນໄດ້ຫຼາຍເທື່ອເນາະ. ແລ້ວກໍຊິພະຍາຍາມລົງຄລິບໄປຫຼາຍໆເນາະ ລົງຄລິບໃຫ້ມັນໄດ້ ແຕ່ວ່າບໍ່ໃຫ້ມັນເກີນ 15 ນາທີພີ່ນ້ອງ ເພາະວ່າຖ້າຄລິບຍາວເກີນ 15 ນາທີແລ້ວແມ່ນບໍ່ສາມາດຈະອັບໂຫຼດເປັນວິດີໂອຍາວໄດ້ຫັ້ນນະ. ມັນກໍບອກວ່າທ່ານຕ້ອງປົດລັອກຟີເຈີ ຟີເຈີນີ້ເພື່ອລົງ ມັນບອກວ່າເພື່ອລົງເປັນວິດີໂອທີ່ວ່າຍາວເກີນ 15 ນາທີໄດ້ຫັ້ນນະພີ່ນ້ອງເນາະ. ເພາະວ່າມັນກໍເປັນກົດເກນ ຫຼືວ່າຫຍັງ ມາດຕະຖານຂອງຢູທູບ ຊິປະມານນີ້ແຫຼະ ເປັນກົດເກນຂອງຢູທູບຫັ້ນແຫຼະພີ່ນ້ອງເນາະ. ແຕ່ວ່າແນວໃດກໍຢ່າເນາະ ສາວອິນກໍຈະພະຍາຍາມເຮັດຄລິບຕໍ່ໄປພີ່ນ້ອງເອີຍເນາະ. ແນວໃດກໍອົດຟັງນຳກັນແດ່ເດີພີ່ນ້ອງເນາະ ເປັນກຳລັງໃຈໃຫ້ແດ່ເດີເນາະ ອົດຟັງເນາະ. ແລ້ວກໍເຫັນອົກເຫັນໃຈສາວອິນແດ່ເດີພີ່ນ້ອງເດີເນາະ. ສາວອິນກໍຈະພະຍາຍາມເຮັດຄລິບໃຫ້ອອກມາດີທີ່ສຸດເນາະ. ກໍຄືມື້ວານນີ້ເປັນຄລິບທີ່ວ່າສາວອິນເຕະມັນໃຫ້ພີ່ນ້ອງເບິ່ງຫັ້ນນະ ແຕ່ມາອັບໂຫຼດລົງມື້ເຊົ້າພີ່ນ້ອງ ເນື່ອງຈາກວ່າມັນອັບໂຫຼດບໍ່ໄດ້ ເພາະວ່າມັນເປັນວິດີໂອຍາວ ແລ້ວສາວອິນກໍຕ້ອງໄດ້ໄປຕັດຄລິບອີກເນາະ ຮຽນຕັດຄລິບອີກ ໄປຕັດຄລິບເພື່ອໃຫ້ມັນສັ້ນລົງ ແລ້ວຈຶ່ງມາລົງເປັນມື້ເຊົ້າ ແຕ່ກໍບໍ່ມື້ເຊົ້າແຫຼະ ເພື່ອມັນຊິອັບໂຫຼດໄດ້ກໍ 2-3 ຊົ່ວໂມງພຸ້ນພີ່ນ້ອງເອີຍເນາະ. ກໍຈົນກາຍວ່າກາຍທ່ຽງພຸ້ນແຫຼະ ມັນລົງໄດ້ເນາະພີ່ນ້ອງເນາະ. ຈັ່ງໃດກໍເປັນມືໃໝ່ເນາະພີ່ນ້ອງເນາະ ຈັ່ງໃດກໍໃຫ້ກຳລັງໃຈສາວອິນແດ່ເດີພີ່ນ້ອງເອີຍເນາະ. ຕິດຕາມແລ້ວກໍເບິ່ງຄລິບສາວອິນໃຫ້ແດ່ເນາະ ພະຍາຍາມຄອມເມັນບອກກັນໄດ້ ອັນໃດທີ່ວ່າພີ່ນ້ອງເຮົາຮູ້ເນາະ. ການອັດຄລິບຂອງສາວອິນກໍເປັນການອັດຄລິບທີ່ວ່າເຂົາເອີ້ນວ່າ ໂອ້ຍ ບໍ່ຢາກໃຫ້ເວົ້າເລີຍພີ່ນ້ອງເອີຍເນາະ ອາດຈະມີສຽງລົບກວນຫຼາຍໆສິ່ງຫຼາຍຢ່າງເນາະພີ່ນ້ອງເນາະ ເພາະວ່າໄມເຮົາກໍຍັງບໍ່ທັນມີພີ່ນ້ອງເອີຍ. ຖ້າວ່າເຮົາເຮັດໄປດົນໆແລ້ວ ສາວອິນກໍອາດຈະປັບປ່ຽນມາໃຊ້ໄມເນາະພີ່ນ້ອງເນາະ ເພາະວ່າເພື່ອບໍ່ຢາກໃຫ້ມັນມີສຽງລົບກວນຫຼາຍ. ອັນນີ້ກໍບໍ່ຈັກສຽງລົບກວນຈາກລົມ ຈາກອີ່ຫຍັງຫຼາຍສິ່ງຫຼາຍຢ່າງນັ້ນແຫຼະພີ່ນ້ອງເນາະ. ກໍຖືວ່າເປັນບົດຮຽນເນາະພີ່ນ້ອງເນາະ ລົງຄລິບໄປໄດ້ຄລິບທຳອິດທີ່ສາວອິນລົງມື້ວານ ມື້ຊືນນີ້ນະ ເປັນຄລິບຍາວ ແຕ່ບໍ່ເຖິງ 15 ນາທີ ມັນກໍສາມາດລົງໄດ້ເນາະພີ່ນ້ອງເນາະ. ແຕ່ວ່າຄລິບຍາວເກີນ 15 ນາທີແມ່ນມັນບໍ່ສາມາດລົງໄດ້. ສາວອິນກໍ ເຂົາເອີ້ນວ່າຮຽນຮູ້ເນາະພີ່ນ້ອງເນາະ. ຖ້າເຮົາບໍ່ຮຽນຮູ້ ຫຼືວ່າຖ້າເຮົາບໍ່ເຮັດ ເຮົາກໍບໍ່ມີປະສົບການ ຖ້າເຮົາບໍ່ເຮັດ ເຮົາກໍບໍ່ໄດ້ການຮຽນຮູ້ເນາະ. ເຮົາກໍເຮັດໄປເລື້ອຍໆເນາະພີ່ນ້ອງເນາະ. ຖ້າວ່າເຮົາລົງຄລິບໄປນຳ ເຮົາກໍຕ້ອງຮຽນຮູ້ໄປນຳ. ອັນໃດທີ່ວ່າ ຖ້າສິ່ງທີ່ດີທີ່ສຸດກໍຖ້າວ່າພີ່ນ້ອງຄອມເມັນ ຫຼືວ່າໃຫ້ການແນະນຳ ກໍຈະເປັນການດີ ແລ້ວກໍເປັນບົດຮຽນອັນລ້ຳຄ່າເລີຍແຫຼະເນາະ ສຳລັບສາວອິນເນາະ. ເພາະວ່າມັນກໍເປັນບາດກ້າວແລກ ບາດກ້າວທຳອິດເລີຍແຫຼະ ທີ່ວ່າມາເຮັດຢູທູບນີ້ນະພີ່ນ້ອງເນາະ. ເປັນບາດກ້າວທຳອິດ ແລ້ວກໍເປັນບົດຮຽນ ເປັນບົດຮຽນໃໝ່ໆເນາະ ຄວາມຮູ້ໃໝ່ໆຫັ້ນແຫຼະ. ເນື່ອງຈາກວ່າຄືແບບນີ້ແຫຼະເນາະ ຍົກຕົວຢ່າງວ່າການລົງຄລິບຂອງສາວອິນເນາະ ມັນລົງຄລິບບໍ່ໄດ້ ແລ້ວມັນເປັນຍ້ອນສາເຫດອັນໃດ ສາວອິນກໍເລີຍມາຮູ້ວ່າ ເປັນຍ້ອນສາເຫດແບບນີ້ແບບນີ້ເນາະ ລົງບໍ່ໄດ້ ເນື່ອງຈາກວ່າເຮົາບໍ່ໄດ້ໃຊ້ອີ່ຫຍັງ ເຂົາເອີ້ນວ່າເຮົາບໍ່ໄດ້ກອກຂໍ້ມູນເບິດຫັ້ນນະພີ່ນ້ອງເນາະ. ແລ້ວກໍບໍ່ຮູ້ວ່າ ເບີລາວນີ້ນະພີ່ນ້ອງເນາະ ຖ້າວ່າໃນອະນາຄົດ ຫຼືວ່າໃນມື້ໜ້າຕໍ່ໆໄປເນາະ ສາວອິນກໍຈະພະຍາຍາມຊອກຮູ້ ແລ້ວກະຊິສອບຖາມເພິ່ນ ຜູ້ທີ່ວ່າມີຄວາມຮູ້ ຫຼືວ່າມີປະສົບການວ່າ ເບີໂທລະສັບເບີລາວນີ້ນະ ມັນໃຊ້ໄດ້ແທ້ບໍ່ເນາະ ກັບການເປີດຢູທູບນີ້ນະພີ່ນ້ອງເນາະ. ຖ້າວ່າມັນໃຊ້ບໍ່ໄດ້ ສາວອິນຈຳເປັນຕ້ອງໄດ້ປ່ຽນບໍ່ ຫຼືວ່າແນວໃດເນາະ ແລະ ການປ່ຽນນີ້ນະ ມັນກະຊິມີຄວາມຍາກບໍ່ເນາະ ກັບ ເຂົາເອີ້ນວ່າອີ່ຫຍັງວະ ຂໍ້ມູນເຮົາທີ່ວ່າເປັນຄົນລາວຫັ້ນນະ ຫຼືວ່າຈັ່ງໃດເນາະ. ສາວອິນກະຍັງບໍ່ມີຄວາມຮູ້ພື້ນຖານເລີຍໃດ໋ ໃນດ້ານນີ້ເນາະພີ່ນ້ອງເນາະ. ໂອ້ ສຽງລົບກວນຫຼາຍແຮງພີ່ນ້ອງເອີຍ ສຽງລົມເນາະ ແຕ່ວ່າລົມມື້ນີ້ແມ່ນຖືວ່າເປັນ ເຂົາເອີ້ນວ່າຫຼຸດຜ່ອນກວ່າຈາກມື້ວານພີ່ນ້ອງ. ມື້ວານນີ້ລົມແຮງໆ ນີ້ກະລົມແຮງຢູ່ ແຕ່ວ່າແຮງຫຼຸດຜ່ອນໜ້ອຍໜຶ່ງເນາະ ຈາກມື້ວານເນາະ. ແລ້ວກະ ເຂົາເອີ້ນວ່າມີແຕ່ເຢັນຫຼາຍກວ່າມື້ນີ້ນະພີ່ນ້ອງເນາະ. ພີ່ນ້ອງໄດ້ຫຍັງເນາະກິນແລງເນາະ? ສຳລັບສາວອິນຄິດວ່າສາວອິນຊິລອງເຮັດອັນນ່າເບິ່ງ ແຕ່ບໍ່ຮູ້ວ່າສາມີເຮັດແລ້ວລະບໍ່ຈັກປານນີ້ເນາະ ເພາະວ່າສາວອິນກະຄາວຽກເນາະ ແລ້ວກະມານັ່ງອັດຄລິບຢູ່ນີ້ພີ່ນ້ອງເອີຍ ມືດໆເລີຍ ອັດຄລິບຕາກລົມເນາະພີ່ນ້ອງເນາະ. ສາວອິນທຳອິດ ສາວອິນວາງແຜນວ່າຊິເຮັດເຂົ້າປຽກພີ່ນ້ອງ ວ່າຊິເຮັດເຂົ້າປຽກເນາະ ເຂົ້າປຽກຊີ້ນກິນຫັ້ນນະພີ່ນ້ອງ ແຕ່ວ່າຊື້ມາປະໄວ້ແລ້ວ ບໍ່ຮູ້ວ່າຜົວລາວຊິເຮັດບໍ່ຫຼືບໍ່ ເພາະວ່າສາວອິນກະມາເຮັດວຽກເນາະ ແລ້ວກະມາໄດ້ໂອກາດມາອັດຄລິບເລີຍພີ່ນ້ອງເອີຍເນາະ. ຈັ່ງໃດກະຂໍຂອບໃຈພີ່ນ້ອງເດີທີ່ຕິດຕາມຊົມ ທ່ານໃດທີ່ວ່າຕິດຕາມຊົມສາວອິນເນາະ ຊົມຈົນຈົບ ຫຼືວ່າເບິ່ງຄລິບສາວອິນຈົນຈົບເນາະ ຂໍຂອບໃຈຫຼາຍໆເດີພີ່ນ້ອງເດີ. ຂໍອວຍພອນໄຊໃຫ້ພີ່ນ້ອງຈົ່ງສຸຂະພາບແຂງແຮງ ນອນຫຼັບຝັນດີເດີພີ່ນ້ອງເດີເນາະ. ແລ້ວກະສາວອິນຈະໂຈະຄລິບໄວ້ພຽງສ່ຳນີ້ເນາະພີ່ນ້ອງເນາະ. ສຳລັບຄລິບ